ມື້ສັງຂານຫຼວງແມ່ນມື້ສຸດທ້າຍຂອງປີເກົ່າ, ເປັນຊ່ວງເວລາສຳຄັນໃນການສົ່ງປີເກົ່າ ກ່ອນຈະເຂົ້າສູ່ປີໃໝ່. ນອກຈາກເປັນບຸນປະເພນີອັນດີງາມທີ່ໄດ້ສືບທອດກັນມາຂອງປະຊາຊົນລາວບັນດາເຜົ່າແລ້ວ, ໃນແຕ່ລະມື້ຂອງການສະເຫຼີມສະຫຼອງປີໃໝ່ ຍັງມີກິດຈະກຳ ແລະ ຄວາມໝາຍຄວາມສຳຄັນຫຼາຍດ້ານອີກດ້ວຍ. ໃນການສະຫຼອງບຸນປີໃໝ່ລາວ ຫຼື ເອີ້ນກັນວ່າບຸນກຸດສົງການ ຈະຈັດຂຶ້ນໃນກາງເດືອນເມສາຂອງທຸກໆປີ. ການສະຫຼອງບຸນປີໃໝ່ລາວກໍຈະປະຕິບັດກັນເປັນໄລຍະເວລາ 3 ວັນ ເຊັ່ນ ມື້ທຳອິດເປັນມື້ສັງຂານຫຼວງ, ມື້ທີສອງເປັນມື້ວັນເນົາ ແລະ ມື້ທີສາມເປັນມື້ສັງຂານຂຶ້ນ ຫຼື ເອີ້ນວ່າມື້ປີໃໝ່ລາວ. ແຕ່ລະມື້ແມ່ນມີຄວາມໝາຍສຳຄັນແຕກຕ່າງກັນ. ວັນສັງຂານຫຼວງເປັນມື້ທຳອິດ ຖືວ່າເປັນການສົ່ງທ້າຍສິ່ງເກົ່າ, ເປັນມື້ທີ່ຊາວລາວເຊື່ອວ່າຄວນຊຳລະລ້າງສິ່ງບໍ່ດີ ເຊັ່ນ ຄວາມເສຍໃຈ ຫຼື ສິ່ງອັບປະມົງຄຸນ ໃຫ້ອອກໄປພ້ອມປີເກົ່າ. ການຊຳລະລ້າງ ແລະ ການເລີ່ມຕົ້ນໃໝ່, ການທຳຄວາມສະອາດບ້ານເຮືອນ ແລະ ວັດວາອາຮາມ ເປັນການກະກຽມຄວາມພ້ອມຮັບເອົາສິ່ງດີໆໃນປີໃໝ່. ສຳລັບກິດຈະກຳຂອງປີໃໝ່ລາວ ກໍມີການຫົດນ້ຳສົງພະພຸດທະຮູບ, ການຫົດສົງຜູ້ເຖົ້າຜູ້ແກ່ ຫຼື ຜູ້ມີບຸນຄຸນ ເພື່ອຂໍພອນ. ພ້ອມດຽວກັນນັ້ນ, ຊາວລາວຍັງເຊື່ອກັນວ່າ ການຫົດສົງ ຫຼື ຫຼິ້ນນ້ຳ ບໍ່ພຽງແຕ່ມ່ວນຊື່ນເທົ່ານັ້ນ, ຫາກຍັງມີຄວາມໝາຍເປັນການລ້າງສິ່ງບໍ່ດີ ແລະ ນຳໂຊກດີມາໃຫ້ອີກດ້ວຍ. ຂໍຈະເລີນພອນສະບາຍດີປີໃໝ່ລາວ. ໃນປີນີ້ປີໃໝ່ລາວກົງກັບວັນອັງຄານແຮມ 12 ຄ່ຳ ເດືອນ 5 ກົງກັບວັນທີ 14 ເດືອນ 4 ປີພຸດທະສັກກະລາດ 2568 ຄຣິສຕະສັກກະລາດ 2026 ແລະ ຈຸລະສັກກະລາດ 1387. ສັງຂານຫຼວງນັ້ນ ເພິ່ນກຳນົດເອົາ 14 ໂມງ 10 ນາທີ ກໍຄືເປັນມື້ສັງຂານຫຼວງ. ມື້ສັງຂານຫຼວງນັ້ນ ໂດຍສະເພາະຕາມຮີດຄອງປະເພນີຂອງລາວເຮົານັ້ນ ທາງຝ່າຍພະສົງນັ້ນ ເພິ່ນຈະຮ່າງຫາກະກຽມເຮັດຫໍຫົດສົງ ແລະ ຕອນບ່າຍ ບາງວັດກໍຕອນເຊົ້າ ອາລາທະນາພະພຸດທະຮູບ ອົງສັກສິດ ອົງສຳຄັນ ວັດຖຸມົງຄຸນ ຈາກວັດວາອາຮາມນະ ລົງປະດັບປະດາ ປະດິດສະຖານໄວ້ທີ່ຫໍຫົດສົງ ແລະກະອອກຕົນຍາດໂຍມເຖົ້າແກ່ໃນໂຮມຈະມາຫົດສົງ ເພື່ອເປັນສິລິມົງຄຸນ ຂໍພອນເປັນສິລິມົງຄຸນ. ຫຼັງຈາກມາຫົດສົງ ອາລາທະນາພະພຸດທະຮູບລົງແລ້ວ ກັບເມືອບ້ານເມືອຊ່ອງ ເພື່ອນິຍົມອະນາໄມເຮືອນຊານບ້ານຊ່ອງ ໃຫ້ລຸລ່ວງໄປດ້ວຍດີ, ໝາຍເຖິງວ່າສັງຂານຫຼວງນັ້ນ ພໍ່ແມ່ເຖົ້າແກ່ກໍຢູ່ຕາມບ້ານຕາມເຮືອນ, ຜູ້ໃດມີຜູ້ເຖົ້າຜູ້ແກ່ ຫຼືວ່າມີວັດຖຸມົງຄຸນກໍດີ ແຕ່ງນ້ຳອົບນ້ຳຫອມ. ຫຼັງຈາກໄປສົງພະຢູ່ວັດແລ້ວ ກັບມາບ້ານເຮືອນຊານບ້ານຊ່ອງ ກໍໄດ້ອາລາທະນາພະພຸດທະຮູບລົງແທ່ນຫົດສົງ ຕັ້ງໃສ່ໂຕະໝູ່ບູຊາ ຫຼືວ່າຕັ້ງໃສ່ໂອເຮົາ ເອີ້ນລູກເອີ້ນຫຼານ ເອີ້ນພໍ່ແມ່ຫັ້ນມາຫົດສົງເຄື່ອງວັດຖຸມົງຄຸນ ຫຼືວ່າອະນາໄມເຮືອນຊານ ເອົານ້ຳອົບນ້ຳຫອມສິດຕາມບ້ານຕາມເຮືອນ ກໍວ່ານັ້ນ ເພື່ອເປັນສິລິມົງຄຸນ. ອັນນີ້ເປັນວັນສັງຂານຫຼວງ. ໃນມື້ທຳອິດຂອງການສະເຫຼີມສະຫຼອງບຸນກຸດສົງການ ຫຼື ປີໃໝ່ລາວ ຄືວັນສັງຂານຫຼວງ ໃນປີນີ້ແມ່ນມື້ແຮມ 12 ຄ່ຳ ເດືອນ 5 ລາວ ກົງກັບວັນອັງຄານທີ 14 ເມສາ 2026. ມື້ສັງຂານຫຼວງນີ້ ຊາວລາວຈະພາກັນທຳຄວາມສະອາດເຮືອນຊານ, ຈັດແຈງວັດຖຸສິ່ງຂອງໃຫ້ເປັນລະບຽບຮຽບຮ້ອຍ ແລະ ມີຄວາມສວຍງາມ ເພື່ອເປັນການສົ່ງທ້າຍປີເກົ່າ, ກຽມພ້ອມຮັບສິ່ງດີໆເຂົ້າມາໃນຊີວິດ ແລະ ຄອບຄົວໃນປີໃໝ່ລາວ. ພ້ອມກັນສະຫຼອງປີໃໝ່ລາວດ້ວຍຄວາມມ່ວນຊື່ນ, ຮັກສາໄດ້ທັງຮີດຄອງປະເພນີ ແລະ ຮັກສາໄດ້ເຖິງຄວາມສະຫງົບປອດໄພ, ດັ່ງຄຳເວົ້າທີ່ວ່າ ສະເຫຼີມສະຫຼອງປີໃໝ່ລາວດ້ວຍຄວາມມ່ວນຊື່ນ, ຫຼິ້ນຢ່າງປອດໄພ, ມີນ້ຳໃຈ ແລະ ປົກປ້ອງເຊິ່ງກັນແລະກັນ, ຫຼິ້ນນ້ຳດ້ວຍຄວາມເຄົາລົບ, ຂັບຂີ່ດ້ວຍຄວາມລະມັດລະວັງ, ຄວາມປອດໄພຕ້ອງມາກ່ອນໃນປີໃໝ່ນີ້.